ານສ້າງບັບເຟີເສັ້ນທາງກັບສາຍນ້ຳ ແລ້ວກໍເອົາມາລວມໃສ່ກັນກັບການສ້າງແຜນທີ່ດິນປັດຈຸບັນຂອງພວກເຮົາເນາະ. ເຊິ່ງກ່ອນອື່ນໝົດ ເຮົາຕ້ອງໄດ້ເສັ້ນທາງກັບສາຍນ້ຳທີ່ເຮົາແຕ້ມມາເນາະ. ນີ້ເປັນຕົວຢ່າງເສັ້ນທາງກັບສາຍນ້ຳທີ່ເຮົາແຕ້ມມາແລ້ວເນາະ. ຫຼັງຈາກນັ້ນໃຫ້ເຮົາໄປບັບເຟີເອົາເນາະ. ເຊິ່ງກ່ອນທີ່ເຮົາຈະບັບເຟີໄດ້ນັ້ນ ເຮົາຕ້ອງຮູ້ຂະໜາດຄວາມກວ້າງຂອງທາງກ່ອນເນາະ. ຈະໄດ້ວັດແທກຢູ່ໃນຕົວນີ້ເນາະ ເປັນຢູ່ໃນເມນູບານີ້ ຊື່ວ່າ Measure Line ເນາະ ເປັນການວັດແທກເສັ້ນທາງນີ້ຕ່າງໆ ເປັນເສັ້ນ ນີ້ປະມານ 12 ແມັດເສັ້ນທາງເນາະ. ຈາກນັ້ນເຮົາຄລິກເຂົ້າໄປຫາເວັກເຕີເລີຍເນາະ ຫາເວັກເຕີ ແລ້ວ Geometry Tool ເພື່ອບັບເຟີເນາະ ໄປບັບເຟີເລີຍ. ທາງມັນ 12 ແມັດ ສະນັ້ນເຮົາຕ້ອງເອົາເບື້ອງລະ 6 ແມັດເນາະ ແມັດ. ໂອເຄ ລັນເລີຍກໍໄດ້ເນາະ ຄລິກລັນໄປ ເສັ້ນທາງມັນຈະໂຊຂຶ້ນມາແລ້ວ ຕົວນີ້ເປັນໂພລີກອນເນາະ 6 ແມັດ. ໂອເຄ ຫຼັງຈາກນັ້ນໃຫ້ເຮົາໄປບັບເຟີສາຍນ້ຳ ຕົວຢ່າງ ເຮົາຈະໄປແທກຄືເກົ່າວ່າສາຍນ້ຳເຮົານີ້ມີຄວາມກວ້າງເທົ່າໃດ ໄປບັບເຟີສາຍນ້ຳຕົວຢ່າງຕົວນີ້ເນາະ ເອົາເຂດນີ້ກ່ອນຊະ ປະມານ 20 ແມັດ 20 ແມັດ ສະນັ້ນບັບເຟີອອກເບື້ອງລະ 10 ແມັດເນາະ. ໂອເຄ ເບື້ອງລະ 10 ແມັດ ເລືອກເອົາສາຍນ້ຳເຮົາເນາະ ນັ້ນເລີຍ. ໂອເຄ ເຮົາໄດ້ສາຍນ້ຳຮຽບຮ້ອຍ ດຽວປິດໄປເລີຍກໍໄດ້ເນາະ ສອງໂຕນີ້ ປິດອອກເລີຍ ຕົວເສັ້ນທາງ ຕົວທີ່ວ່າເປັນເສັ້ນນີ້. ໂອເຄ ແລ້ວບັດນັ້ນໃຫ້ເຮົາສ້າງເຊບໄຟລ໌ໃໝ່ຂຶ້ນມາເນາະ ເປັນຂອງຂໍ້ມູນໃໝ່ ຕົວນີ້ ເຊບເນາະ ຄລິກເຂົ້າໄປວ່າ ເອົາ ສີ ເຊບເຕັງເລີຍກໍໄດ້ເນາະ ໃສ່ SBTM ແຄນ ແລ້ວກໍ FC ເນາະ ໃສ່ປີໃສ່ເນາະ ນີ້ເລືອກເປັນໂພລີກອນເນາະ ຕົວນີ້ເລືອກເປັນໂຊນ 47. ໂອເຄ ຕົວນີ້ເລືອກເປັນ ໃສ່ວ່າຊັບແຄດກໍໄດ້ ຊັບແຄດ ID ເນາະ ຊັບແຄດ ID ນີ້ເປັນໂຮນນຳເບີ ແຄດເລີຍກໍໄດ້ ຊັບແຄດລາວ ໃສ່ໄປຊັບແຄດ ຊັບແຄດ E ກ່ອນກໍໄດ້ ເປັນອັງກິດກ່ອນເນາະ ນີ້ເປັນໃສ່ເທັກເນາະ ເທັກດາຕ້າ ແອັດ ເປັນດວຍເນາະ ແອັດມາເລີຍ. ຫຼັງຈາກຂຽນຊື່ອັນນີ້ເນາະ ຊັບແຄດ ຊັບແຄດລາວເນາະ ໃຫ້ເປັນລາວ ຊື່ສັນລາວ. ຫຼັງຈາກນັ້ນໃຫ້ຄລິກ ໂອເຄເລີຍເນາະ. ຫຼັງຈາກເຮົາໄດ້ຊັ້ນຂໍ້ມູນດັ່ງກ່າວແລ້ວເນາະ ໃຫ້ເຮົາໄປເມີດເຂົ້າກັນເນາະ ລະຫວ່າງຕົວຊັ້ນບັບເຟີນີ້ ສອງອັນນີ້ໃຫ້ມັນເມີດເຂົ້າກັນ ໂດຍການຄລິກເຂົ້າໄປຫາເວັກເຕີ Data Management Tool ຄລິກເຂົ້າຫາ Merge Vector Layer ເນາະ ຄລິກເຂົ້າເລືອກເອົາຊັ້ນທີ່ເຮົາຈະລວມເຂົ້າກັນຫັ້ນ OFC ບັບເຟີນີ້ເນາະ ສາມຢ່າງ ແລ້ວກໍຄລິກເຂົ້າ ຕົວນີ້ເປັນໂຊນ 47 ເນາະ ໄປເຊບໄຟລ໌ຕົວໃໝ່ເລີຍເນາະ ມັນຊິເຕັງໃສ່ຕົວເກົ່າເລີຍ ໃສ່ຕົວໃໝ່ເລີຍຊະ ປ່ຽນເປັນວັນທີ 10 12 ກໍໄດ້ ເຊບເລີຍເນາະ. ເປັນຊັ້ນຂໍ້ມູນທີ່ຈະໄດ້ເຈາະຂຶ້ນມານຳກັນເນາະ. ນີ້ປະກອບມີ ເຊິ່ງຊັ້ນຂໍ້ມູນຕົວນີ້ຈະປະກອບມີເສັ້ນທາງສາຍນ້ຳທີ່ເຮົາແຕ້ມມານີ້ເນາະ. ໂຊແບບນີ້ເນາະ ເສັ້ນທາງໄດ້ແລ້ວ ເສັ້ນທາງຮຽບຮ້ອຍ ສາຍນ້ຳຮຽບຮ້ອຍ. ນີ້ເຮົາໄປແຕ້ມແຜນທີ່ດິນປັດຈຸບັນເລີຍ ແຜນທີ່ດິນປັດຈຸບັນ ເຊິ່ງເຮົາໄດ້ແຕ້ມຂຶ້ນ ເຮົາໄປເລືອກໂຕດິນປັດຈຸບັນນີ້ເນາະ OFC ນີ້ ຄລິກເຂົ້າຫາສໍນີ້ເນາະ. ແລ້ວກະກ່ອນອື່ນເຮົາຕ້ອງໄປຕັດເສັ້ນທາງທີ່ມັນເຕັງກັນກ່ອນ. ນີ້ໃຫ້ເຮົາໄປເລືອກເອົາ ເພື່ອບໍ່ຢາກໃຫ້ມັນເຕັງກັນ ຫຼືວ່າທັບຊ້ອນກັນຫັ້ນເນາະ. ໃຫ້ເຮົາໄປຕັ້ງຄ່າຕົວນີ້ເນາະ ໃຫ້ມັນເປັນ Advanced ນີ້ເນາະ ຄລິກເຂົ້າໄປ ເອົາ Open Snapping Tool ນີ້ເນາະ ຄລິກເຂົ້າຫາຕົວນີ້ນີ້ເນາະ ຕົວທີ່ເຮົາຈະແຕ້ມນີ້ ໃຫ້ມັນເຕັງກັນນີ້ ຄລິກເຂົ້າໄປ Follow ນີ້ກະຄລິກເຕັກທັງໝົດເນາະ. ອອກເລີຍ. ຫຼັງຈາກນັ້ນເຮົາເຫັນມັນເຕັງກັນຢູ່ນີ້ເນາະ ໃຫ້ເຮົາໄປຕັດຊັ້ນຕົວນີ້ເນາະ ຕັດຕົວມັນເຕັງນີ້ອອກ ຄລິກເຂົ້າໄປ ແລ້ວກະເລືອກເຄື່ອງໝາຍ Split Feature ນີ້ເນາະ ໄປເລີຍ. ເຮົາຕ້ອງຕິກທຳອິດນີ້ ຕ້ອງຕິກໃສ່ບ່ອນວ່າງກ່ອນເນາະ ເຂົ້າໄປຫາບ່ອນທີ່ເຮົາຈະຕັດນີ້ ບໍ່ແນ່ໃຈວ່າຕັດຢູ່ນີ້ເນາະ ຄລິກໃສ່ບ່ອນວ່າງອີກຕື່ມ ຕັດເລີຍ ຄລິກຂວາອອກ ຕັດເລີຍ. ນີ້ ເລືອກເສັ້ນຕົວນີ້ ເພາະວ່າເສັ້ນຕົວນີ້ຈະບໍ່ເຕັງກັນລະ ເລືອກໃສ່ອີກເນາະ ຕັດອີກ ເພື່ອບໍ່ຢາກໃຫ້ມັນເຕັງກັນ Split ຕົວນີ້ ຄລິກໄປບ່ອນວ່າງ ຈ້ຳຕົວນີ້ ຕັດເລີຍ ຕັດອອກ. ໂອເຄ ອັນນີ້ເຮົາໄດ້ກ້າວແລ້ວ ໃຫ້ເຮົາໄປແຕ້ມເອົາດິນປັດຈຸບັນເລີຍເນາະ. ສົມມຸດອັນແຖວນີ້ເປັນດິນບ້ານເນາະ ດິນເຮືອນເນາະ ນີ້ຂ້າພະເຈົ້າຈະແຕ້ມເລີຍ ໃສ່ ແຕ້ມກວມເລີຍກະໄດ້ເນາະ ຕົວນີ້ ແຕ້ມຕົວນີ້ ແບບນີ້ເລີຍ. ເອົາທາງເໜືອ ແຕ້ມທາງເໜືອມາກ່ອນ ອາດຈະຢູ່ແຖວນີ້ເນາະ ແຕ້ມໄປເລີຍ. ກວມສະເພາະດິນບ້ານເນາະ ດິນປຸກສ້າງເນາະ. ເອົາກ່ອນ ອາດຈະບໍ່ງາມປານໃດເນາະ ເພາະວ່າເປັນການທົດລອງແຕ້ມຊື່ໆ ເປັນຕົວຢ່າງເນາະ. ຄລິກຂວາ ໃສ່ລະຫັດ ເຊິ່ງລະຫັດເຮົາຈະເອົາຢູ່ນີ້ເນາະ ເປັນ Subcat ID ເພິ່ນຈະມີຢູ່ໃນສະໄຕ 17.3 ນີ້ເນາະ ໃຫ້ໄປເລືອກເບິ່ງຢູ່ນີ້ເນາະ. ເປັນ OFC ເນາະ ເພາະວ່າ OFC ຕົວນີ້ ເຮົາໄປເບິ່ງວ່າລະຫັດຕົວນີ້ເປັນດິນປຸກສ້າງສ່ວນບຸກຄົນເນາະ ເຮົາກະຄລິກເຂົ້າຫາ ເອົາລະຫັດຕົວນີ້ເລີຍ ດິນປຸກສ້າງສ່ວນບຸກຄົນ ເປັນ 40201 ເນາະ 40201 ເອົາມາໃສ່ຕົວນີ້ເລີຍ ຄລິກເຂົ້າໄປຕົວນີ້ເນາະ Copy Paste ວາງເລີຍເນາະ ຄລິກເຂົ້າໄປແລ້ວກະຄລິກໂອເຄເລີຍ. ຈາກນັ້ນຈະໂຊຂຶ້ນຕົວນີ້ຂຶ້ນມາ ແລ້ວນີ້ແຕ້ມດິນນາເນາະ ສົມມຸດດິນນາ ເຈົ້າຈະແຕ້ມດິນນາເລີຍ ຄລິກເຂົ້ານີ້ກ່ອນເນາະ ຄລິກແຕ້ມມາເລີຍ ດິນນາ. ຕົວຢ່າງໃຫ້ເບິ່ງເນາະ ນະ ກວມມາຫຼາຍໆ ຄລິກແຕ້ມ ໂອເຄ ຄລິກເຂົ້າໄປຫາລະຫັດສີເນາະ ລະຫັດດິນນາຢູ່ໃສເນາະ ຄລິກໄປເບິ່ງ ດິນປຸກ ດິນ ດິນກະສິກຳ ແມ່ນລະຫັດ 2 ເນາະ 2 ນາເນາະ ນາໃນບ້ານດັ່ງກ່າວເນາະ ນານ້ຳຝົນທີ່ບ້ານ ສຳລັບບ້ານທີ່ບໍ່ມີການເຮັດໄຮ່ເນາະ ໃສ່ໄປ. ບ້ານທີ່ມີການເຮັດໄຮ່ເອົາຢູ່ນີ້ເນາະ ບ້ານທີ່ບໍ່ມີການເຮັດໄຮ່ ເຂົ້າໄປແລ້ວກໍຄລິກ ທີ່ໃສ່ເລີຍ. ໂອເຄ ຫຼັງຈາກໄດ້ດິນນາກັບດິນອື່ນແລ້ວເນາະ ຕົວນີ້ເປັນດິນປ່າໄມ້ ສົມມຸດເນາະ ດິນປ່າໄມ້ເນາະ ແຕ້ມອີກເນາະ ສົມມຸດຕົວດຽວ ປ່າໄມ້ແຕ້ມໄປເລີຍ ໃຫ້ກວມເອົາເນາະ ສົມມຸດເນາະ ກວມເອົາເລີຍ ຄລິກເຂົ້າໄປ ດິນປ່າໄມ້ ໄປເບິ່ງວ່າມັນເປັນປ່າແມ່ນຫຍັງເນາະ. ເພາະຢູ່ນີ້ອາດຈະມີປ່າ ປ່າປະສົມ ປ່າຫຍັງຕ່າງໆ ປ່າດົງດິບ ປ່າປະສົມ ສ່ວນຫຼາຍຈະເປັນປ່າປະສົມເນາະ. ໃສ່ປ່າປະສົມ ກວ້າງໝົດແລ້ວນີ້ ທາສີເອົາແລ້ວ copy ເນາະ ແລ້ວມາຫາຕົວນີ້ ເພດວາງໃສ່ເລີຍ ດິນກ້າວ. ຈາກນັ້ນເຮົາໄປ select ຕົວຫົນທາງທີ່ເຮົາແຕ້ມກີ້ ຕົວນີ້ນີ້ມັນທາງຫຼວງ ເຮົາໄປເລືອກເອົາວ່າມັນເປັນຊັ້ນຂໍ້ມູນຕົວໃດ ແປງຕົວນີ້ເນາະ ໃຫ້ເປັນທາງຫຼວງ. ເບິ່ງເສັ້ນທາງຄົມມະນາຄົມໃສ່ລະຫັດຕົວໃດເນາະ. ເສັ້ນທາງນີ້ແມ່ນເນາະ ລະຫັດ 6 ເນາະ ທາງດິນເນາະ ສ່ວນຫຼາຍທາງດິນນີ້ copy ເອົາທາງດິນນີ້ ຄລິກເຂົ້າໄປແລ້ວກໍ subtract ເອົາເລີຍ copy ໃສ່ເລີຍ. ຕົວນີ້ກໍທາງດິນຄືກັນ. ນີ້ສາຍນ້ຳ ໄປເບິ່ງສາຍນ້ຳເອົາ ສາຍນ້ຳ ແມ່ນ້ຳນີ້ເນາະ copy ໄປ ແປງຢູ່ attribute ເລີຍ ແຕ້ມ ໂອເຄ ເຊບເລີຍກໍໄດ້ເນາະ. ໂອເຄເລີຍ. ຫຼັງຈາກທີ່ເຮົາແຕ້ມແລ້ວໝົດແລ້ວເນາະ ທຸກຢ່າງແລ້ວເນາະ ດິນກະສິກຳ ດິນຫຍັງ ດິນປ່າໄມ້ເນາະ ແລ້ວເຮົາແອັດຊັດຊີໃສ່ເນາະ ແອັດຊັດຊີ ນີ້ຈະຂຶ້ນມາ ສະໄຕມາເນາະ ໂຫຼດສະໄຕຂຶ້ນມາ ເຮົາໄປເອົາຢູ່ນີ້ເນາະ IGFL ສະໄຕເຮົາເນາະ ເປັນສະໄຕ QFC ເນາະ 17.3 QFC ຄັນສົມມຸດວ່າດິນອະນາຄົດຢູ່ນີ້ ນີ້ດິນປັດຈຸບັນເນາະ ເຂົ້າມາເລີຍ open ເລີຍ ແລ້ວມາໂຫຼດເອົາເລີຍ. ຈະຂຶ້ນມາຢູ່ນີ້ເນາະ ໃຫ້ເຮົາໄປເລືອກເອົາຕົວນີ້ ທີ່ວ່າ subcat ທີ່ເຮົາສ້າງຂຶ້ນມາ ເປັນລະຫັດສີຂອງເຮົາເນາະ ຄລິກ apply ໃສ່ແລ້ວກໍຄລິກໂອເຄເລີຍ. ສະໄຕສີຈະຂຶ້ນມາໂຊຢູ່ນີ້ເນາະ. ນີ້ເປັນດິນຕົວຢ່າງຊື່ໆເນາະ. ດິນປັດຈຸບັນຂອງພວກເຮົາ ຕົວຢ່າງທີ່ເຮົາຈະແຕ້ມ. ສຳລັບມື້ນີ້ກໍ ຄລິບນີ້ກໍພຽງ ຈະຂໍສິ້ນສຸດລົງເທົ່ານີ້ເນາະ. ຕໍ່ໄປຈະໄດ້ມາສາທິດວິທີການແຕ້ມດິນອະນາຄົດເນາະ ແລ້ວກໍຄືການນຳໃຊ້ QGIS ນີ້ເນາະ ສຳລັບຄລິບຕໍ່ໄປເນາະ. ນີ້ ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້. ຂອບໃຈຫຼາຍໆສຳລັບການຕິດຕາມ.